ອັນນີ້ກໍຈະເປັນບັນຍາກາດໃນງານດອງຢູ່ທີ່ບ້ານແຕນພີ່ນ້ອງເອີຍ. ໂອ້ ຄຶກຄື້ນຂະໜາດເລີຍ ມີແຕ່ແດນຢ່າງດຽວ. ມີຮອດຝຣັ່ງພີ່ນ້ອງ ຝຣັ່ງເຂົ້າມາທ່ຽວງານດອງບ້ານແຕນ. ງານນີ້ມີຝຣັ່ງດ້ວຍ. ເຄື່ອງສຽງລຸງຕ້ອມພີ່ນ້ອງເອີຍ ມາຕິດຕັ້ງມື້ເຊົ້ານີ້ ແຕ່ວ່າຄືນນະດີບໍ່ໄດ້ຖ່າຍຄລິບ ກໍເພາະວ່າມັນມີຄອນເທັນຫຼາຍແລ້ວພີ່ນ້ອງ ກ່ຽວກັບເຄື່ອງສຽງກໍເລີຍບໍ່ໄດ້ຖ່າຍ ແຕ່ວ່າຊິມາເກັບເອົາພາບບັນຍາກາດເລັກໆນ້ອຍໆໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ເຫັນວ່າງານດອງນີ້ ມັນມີແບບວ່າພິເສດໜ້ອຍໜຶ່ງພີ່ນ້ອງເອີຍ ພິເສດກໍຄືແບບວ່າມີຝຣັ່ງມາທ່ຽວງານດອງເນາະ. ດຽວຈະເຂົ້າໄປຖ່າຍເບິ່ງໃກ້ໆກັນເລີຍພີ່ນ້ອງເອີຍ. ຕອນນີ້ຝຣັ່ງໄດ້ເຂົ້າໄປນັ່ງໂຕະນັ່ງຕັ່ງເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ສຽງແໜ້ນມາກ. ເພິ່ງເຄີຍເຫັນຝຣັ່ງເຂົ້າມາງານດອງທີ່ລາວພີ່ນ້ອງ ມີຄວາມສຸກຂະໜາດເລີຍ. ມາຖ່າຍຝຣັ່ງ ຝຣັ່ງເຂົ້າງານດອງ. ຂ້ອຍກິນບໍ່ໄດ້ ຂອບໃຈ ຂອບໃຈຫຼາຍໆ. ແລະນີ້ກໍຄືເຈົ້າສາວພີ່ນ້ອງເອີຍ ແຕ່ວ່າບໍ່ເຫັນເຈົ້າບ່າວ ບໍ່ຮູ້ເຈົ້າບ່າວໄປໃສເນາະ. ເຫັນແຕ່ເຈົ້າສາວມາເລາະເຢັ້ນເບຍໃຫ້ຝຣັ່ງພີ່ນ້ອງ ແຂກ VIP ເຮົາເນາະ. ຈັກໜ້ອຍມາເກັບຕູ້ພີ່ນ້ອງເອີຍ. ຕອນນີ້ຝຣັ່ງຖ້າເຕັ້ນຢູ່ພີ່ນ້ອງເອີຍ ຂໍແຕ່ມີສຽງເພງ. ທີມງານເຂົາເຈົ້າມັກມ່ວນຂະໜາດເລີຍ. ດຽວເຮົາລໍເບິ່ງ ລໍເບິ່ງ. ເລີ່ມຍ້ອນແລ້ວ ເລີ່ມແລ້ວ. ຕອນນີ້ບໍ່ຮູ້ວ່າຝຣັ່ງກັບຄົນລາວເຂົ້າກັນເລີຍພີ່ນ້ອງ ຟ້ອນນຳດຽວເລີຍ ເປັນກັນເອງອີກ. ຮູ້ສຶກວ່າຝຣັ່ງນີ້ເຂົາຈະມ່ວນກວ່າຄົນລາວດ້ວຍຊ້ຳ ເຕັ້ນດີຂະໜາດ. ຟັງພາສາກັນໄມ່ຮູ້ເລື່ອງ ແຕ່ວ່າເຕັ້ນເຂົ້າກັນໄດ້ພີ່ນ້ອງເອີຍ ບໍ່ມີບັນຫາ. ຝັ່ງນີ້ກໍຈະເປັນໄວລຸ້ນຢ່າງດຽວພີ່ນ້ອງ ໄວລຸ້ນຢູ່ໃນເຕັນ. ສຳລັບຄລິບນີ້ ເພື່ອນນາລີກໍບໍ່ໄດ້ຖ່າຍຫຍັງຫຼາຍພີ່ນ້ອງ ມີແຕ່ເອົາເລັກໆນ້ອຍໆນີ້ແຫຼະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ໜ້າຈະເປັນຄູ່ຜົວເມຍພີ່ນ້ອງເອີຍ. ກະສຳລັບຄລິບນີ້ກະຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເອົາພາບບັນຍາກາດຝຣັ່ງແຂກ VIP ເຂົ້າມາໃນງານດອງພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເລັກໆນ້ອຍໆ. ເອົາ ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ.